ບໍ່ຮອດບ້ານເທື່ອພີ່ນ້ອງເອີຍ. ສຳລັບຄລິບນີ້ຊິພາທ່ານອອກເດີນທາງຕໍ່ ຈາກປາກກະດິງສູ່ສາລະວັນພີ່ນ້ອງ ໄລຍະທາງປະມານ 600 ກິໂລແມັດ. ຮົ່ມທີ່ມັນກໍນ້ຳເຕັມປາກຢູ່. ຕອນນີ້ມາຮອດເມືອງທ່າແຂກແລ້ວພີ່ນ້ອງ. ມາຮອດທ່າແຂກກໍຕ້ອງມານີ້ເນາະພີ່ນ້ອງເນາະ. ຂອງດີເມືອງທ່າແຂກ ຂະໜົມຕານເນາະ ແລ້ວກໍໝ່ຳເນາະ. ມື້ນີ້ລາຄາພິເສດຕິ ມື້ນີ້ນະ ລາຄາພິເສດບໍ່? ເອົາເຄິ່ງໂຕເດີ ເອົາເຄິ່ງໂຕ ມີແຕ່ເປັນໂຕເດ້ ເອົາເປັນໂຕບໍ່? ປີ້ງໄກ່ເຊໂນພີ່ນ້ອງ. ຕອນນີ້ບ່າວສາວຈຶກຢູ່ທີ່ໝາກພ້າວນາໄຊ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນພີ່ນ້ອງ. ມາຮອດສາມແຍກເມືອງຄົງເນາະ ຫຼືວ່ານາປົງ ນາປົງເນາະ ເຊິ່ງເປັນສະຖານທີ່ທີ່ວ່າເພິ່ນປີ້ງໄກ່ແຊບພີ່ນ້ອງເນາະ ແລະທີ່ສຳຄັນກະມີຂອງຕ້ອນຂອງຝາກ ນັ້ນກໍຄືເຫຼົ້າຂາວເມືອງຄົງ ໝາກພ້າວນາໄຊ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນພີ່ນ້ອງ. ເອົາຕຶກໜຶ່ງກັນ. ຕອນນີ້ມາຮອດເມືອງປາກເຊແລ້ວພີ່ນ້ອງ. ເຂົ້າສູ່ລຳວົງ ຂ້າງໜ້າຄືຂົວປາກເຊ ຂົວແມ່ນ້ຳເຊ ທີ່ມາຂອງເມືອງປາກເຊ. ຮອດແລ້ວເນາະ ຮອດແລ້ວ. ທາງນັ້ນກໍເປັນວັດຫຼວງ. ຂົວປາກເຊ ຫຼວງພະບາງ ປາກເຊນະ ປ້າ ອັນນີ້ຄືນ້ຳ ນ້ຳ ນ້ຳເຊ ຕາມານັ່ງຊົມວິວແລ້ວ. ຕອນມາແຕ່ກີ້ແຕ່ກ່ອນກໍຂົວຫອມໆ ສະຫວັນ ພຸ້ນບໍ່ ຂົວເກົ່າ. ໂອ້ ໂຕ ລອງຊ້າຍກ່ອນ ລອງຊ້າຍ ແລ້ວຍົກກ່ອນ. ພາຍຫຼັງເດີນທາງພີ່ນ້ອງ ສອງມື້ກໍມາຮອດເຮືອນບ່າວສັກຈຶກແລ້ວເນາະ. ອັນນີ້ຄືເຮືອນຄອບຄົວບ່າວສັກຈຶກເນາະ. ເດີນທາງມານຳກັນສອງຄັນ ແປດຄົນພີ່ນ້ອງ. ໃຊ້ເວລາເດີນທາງກໍພໍປະມານສອງມື້ ຈາກໄຊຍະບູລີເນາະ ສອງມື້ຈົນຄ່ຳເລີຍພີ່ນ້ອງ. ສະບາຍດີ. ສະບາຍ. ນີ້ນ້ອງສາວ. ບໍ່ແມ່ນອັນນັ້ນແຫຼະ ນ້ຳກໍ ບໍ່ແມ່ນນ້ຳອ່າງ ນ້ອງເຂີຍ ເປີດນີ້ກໍໄດ້. ອັນນີ້ນ້ອງເຂີຍ ອັນນີ້ກໍໝູອ້ວນ ອັນນີ້. ເຮັດເລີຍ ອ້າຍປີ້ມາເອົານ້ຳ ກໍລົງມາເອົາແມ່ມາ. ສະບາຍດີ ສະບາຍດີ. ສະບາຍດີ. ໂອເຄ ເຮົາຈະມາຖ່າຍຄລິບແທນລຸງສັກເນາະທຸກຄົນ. ໂອເຄເນາະ ເບິ່ງເດີ. ອັນນີ້ຄືຂຸມລະເບີດເດີພີ່ນ້ອງ ຂຸມລູກບົມ. ເນາະ ປະມານນັ້ນຄລິບນີ້ເນາະ. ໂອເຄ ອັນນີ້ຂຸມລະເບີດເດີເນາະ ບອມເຍີເດ້ເນາະທຸກຄົນ ບອມເຍີ ແບບອັນ ມື້ນີ້ມາຂອບເນາະ ມາບ້ານກໍເລີຍມາຂອບເພິ່ນ. ງົວໄປ ນ້ຳມາແນບບຸກໜຶ່ງ ເອົານ້ຳເລີຍ. ຄັ້ງທີ່ບ່າວສັກຈຶກມາຢາມບ້ານ ຈະຕ້ອງມີພິທີການຖວາຍໝູເນາະ ເພື່ອໃຫ້ເຈົ້າຖິ່ນເຈົ້າຖານ ນັ້ນກໍຄືຜີມະເຫສັກຫຼັກແຫຼ່ງຜູ້ປົກປັກຮັກສາ ຕາມຄວາມເຊື່ອຂອງບ້ານບ່າວສັກຈຶກເນາະ ກໍຈະຖວາຍໝູສົດໆແບບນີ້ແຫຼະພີ່ນ້ອງ ໃຫ້ມູນຮ້ອງ. ຫຍັງ? ຄົນຊິເຮັດອັນນັ້ນ ພໍດີເພິ່ນເດ້. ທຸກຄັ້ງທີ່ບ່າວສະກິກມາ ພໍ່ແມ່ກໍຊິເປັນຄົນເລົ່າຄົນເຖົ້າຄົນແກ່ ປະກອບພິທີ ເພື່ອຄວາມສະບາຍໃຈ ເພື່ອຄວາມເປັນສິລິມົງຄົນ ເພື່ອຄວາມແຄ້ວຄາດ ແລະກະເພື່ອຄວາມດີມົກດີໃຈຂອງພີ່ຂອງນ້ອງ ທີ່ລູກຫຼານກັບມາບ້ານເກີດ. ລົດພີ່ນ້ອງ ໂດຍ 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 ໂດຍ. ຕອນນີ້ບ່າວສະກິກຊິໄປສົ່ງນ້ຳຢູ່ວັດປ່າພີ່ນ້ອງ. ຍັງໄກບໍ່? ຍັງໄກບໍ່? ໄປທາງນີ້ເລີຍເນາະ. ເຄີຍມາຈັກເທື່ອຕອນສະໄໝບ່າວສະກິກຢູ່ບໍ່ມີພີ່ນ້ອງ ວັດປ່ານີ້. ຊາວບ້ານກໍເມືອໝົດແລ້ວພີ່ນ້ອງ ຍັງເຫຼືອແຕ່ ບໍ່ຮູ້ວ່າຊິຍັງເຫຼືອຈັກຄົນ. ນີ້ແມ່ນວັດປ່າພີ່ນ້ອງເນາະ ວັດປ່າ. ຊື່ວັດຫຍັງ? ວັດປ່າ. ຮະ? ວັດປ່າ. ບ້ານຫຍັງ? ບ້ານເຫຼົ່າຫຍ້າ. ເມືອງ ເມືອງຫຍັງ? ເມືອງຫຍັງລະ? ທາງພຸ້ນ. ສະບາຍດີ. ໂດຍ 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 ສະບາຍດີ ສະບາຍດີ. ໂດຍ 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 ໂດຍ. ອັນໃດ ກິນເຂົ້າສາມັກຄີໄດ໋. ໂດຍ ກິນເຂົ້າສາມັກຄີເນາະ. ມາ ມາ ມາກິນເຂົ້າເນາະ. ໂດຍ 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 ໂດຍ. ບໍ່ແມ່ນນ້ອຍນະ ບັກໃຫຍ່ເນາະ ມາ. ນ້ອຍຈະໄດ້ມັນໃຫຍ່ກວ່ານີ້. ສະບາຍດີ. ສະບາຍດີ. ໄດ້ຫຍັງກິນ? ຕຳບັກຫຸ່ງເຮົາ. ສະບາຍດີ. ສະບາຍດີ ຢູ່ດີມີແຮງ. ຢູ່ດີມີແຮງ. ໂອ້ຍ ເດີ ນີ້ ນີ້ພີ່ນ້ອງ ໂອ້ ມີຫ້ວຍ ມີຫ້ວຍ ເປັນບ່ອນຈຳສິນເພິ່ນເນາະ ຂອງພະຂອງສົງ. ນີ້ມີບ່ອນປະຕິບັດທຳອີກພີ່ນ້ອງ. ໂອ້ ມີບ່ອນເດີນຈົງກົມ. ໂອ້ ມີປາອີກພີ່ນ້ອງ. ໂອ້ ປາຄໍ່ກັ້ງເດ້ນີ້ນະ. ກະຊິເປັນຄ້າຍໆກັບພະທາດຊາຍເນາະ ແຕ່ວ່າຢູ່ພີ້ກະແປກດີ ເປັນພະທາດຫີນ ແລ້ວກະມີຕົ້ນໂພ ສີມະຫາໂພ. ປີໃໝ່ຟ້າໃໝ່ 10 ປີລ້ຳ 20 ປີລ້ຳ ຈັ່ງໄດ້ມາຢ້ຽມມາຢາມບ້ານເກີດເມືອງນອນ. ຂໍນະມັດສະການ ບ່າວສະກິກຂໍຫົດຂໍສົງທ່ານຜູ້ຊົມ ແລະ ທຸກໆທ່ານ ໂດຍສະເພາະ FC ທີ່ເຄີຍ ຄຸນພໍ່ຄຸນແມ່ທີ່ເຄີຍຊ່ອຍເຫຼືອ ແລະກະເບິ່ງແຍງສະໜັບສະໜູນຄລິບບ່າວສະກິກ ຂໍໃຫ້ທຸກຄົນຢູ່ດີມີແຮງ ຟ້າໃໝ່ປີໃໝ່ ຂໍໃຫ້ມີແຕ່ໂຊກແຕ່ໄຊ ກັບຄືນມາຫາທ່ານຜູ້ຟັງຜູ້ຊົມທຸກໆທ່ານ. ສາທຸເນາະ. ເຮົາໄດ້ມາບ້ານມາຊ່ອງ ຂໍອວຍພອນໃຫ້ແດ່ສິ່ງສັກສິດ ສະຖິດຢູ່ໃນປ່າແຫ່ງນີ້ ຈົ່ງປົກປັກຮັກສາຄຸ້ມຄອງ ພັດທະນາ ຊ່ອຍໃຫ້ທີ່ນີ້ໃຫ້ຈະເລີນກ້າວໜ້າໃນອະນາຄົດ. ຫວັງວ່າລູກເຕົ້າກໍຊິມີໜີ້ມີສິນ ໄດ້ມາກິນມາທານ ມາຮ່ວມສ້າງເນາະ. ຂໍໃຫ້ລູກເຕົ້າມີແກ້ວມີຄົນຫຼາຍໆ.